ຂ້າພະເຈົ້າຈະມານຳສະເໜີກ່ຽວກັບນ້ຳໝັກຊີວະພາບ, ເຊິ່ງວ່າຄຸນປະໂຫຍດຂອງນ້ຳໝັກຊີວະພາບນີ້ແມ່ນຊ່ວຍການຈະເລີນເຕີບໂຕຂອງພືດ ແລະ ໃຊ້ທົດແທນຝຸ່ນເຄມີໄດ້. ອຸປະກອນໃນການນຳໃຊ້ຈະມີພ້າ, ມີຊາມ ແລ້ວກໍມີຖັງ. ສ່ວນປະສົມນ້ຳໝັກຊີວະພາບແມ່ນເຮົາຈະນຳເອົາເສດພືດມາຊອຍໃຫ້ໄດ້ 3 ກິໂລ ແລະ ກາກນ້ຳຕານ 1 ລິດ, EM 0.5 ລິດ ແລະ ກະນ້ຳ 1 ລິດ. ຈາກນັ້ນເຮົາຈະເອົາມາຖອກໃສ່ຖັງ, ເອົາມາຖອກໃສ່ຖັງແລ້ວເຮົາຈະຄົນ, ຄົນໃຫ້ເຂົ້າກັນ. ຫຼັງຈາກນັ້ນແລ້ວເຮົາຈະເອົາຜ້າຢາງປົກ, ປົກແລ້ວເຮົາຈະມາມັດ, ມາມັດແລ້ວຫຼັງຈາກໄດ້ 7 ມື້ ເຮົາຈະເອົາມາກັ່ນຕອງ ແລ້ວເຮົາເກັບໃສ່ວັດສະດຸ. ວິທີເກັບຮັກສາ ແມ່ນເຮົາຈະເກັບຮັກສາໄວ້ບ່ອນທີ່ຮົ່ມ, ຈະບໍ່ໃຫ້ຖືກແສງແດດ. ແລ້ວຫຼັງຈາກນັ້ນຖ້າເຮົາຈະເອົາໄປນຳໃຊ້ແມ່ນ 2 ບ່ວງແກງຕໍ່ນ້ຳ 10 ລິດ. ທັງໝົດນີ້ແມ່ນສູດນ້ຳໝັກຊີວະພາບ ເພື່ອເອົາໄປນຳໃຊ້ໃນການຈະເລີນເຕີບໂຕຂອງພືດ.